ເຮ ໂບຣ ມາ ມື້ນີ້ເຮົາຊິມາແຂ່ງຂັນພາສາອັງກິດກັນອີກເດີ ເພາະວ່າຫຼາຍຄົນຄອມເມັນໃຫ້ບ່າວຈິດວ່າ ໂອ້ ບ່າວຈິດນີ້ລຳອຽງ ໃຫ້ສາວມິນນີ້ຄຳຖາມງ່າຍ ສາວກົມຄຳຖາມຍາກ. ບໍ່ແມ່ນເດີທຸກຄົນ. ມາ ມື້ນີ້ເຮົາຊິເອົາອັນຜູ້ຊະນະເລີດຮອບທີ່ແລ້ວເນາະ ມາແຂ່ງກັບສາວນ້ອຍ ອາຍຸ 17 18 ປີເນາະ. ສາວນ້ອຍຂຶ້ນໃໝ່ ເຂົາຮຽນພາສາອັງກິດມາຫຼາຍ. ອັນນີ້ນະ ສາວເຖົ້າ ໂອ້ຍ ໂອ້ຍ ສາວມິນ ອັນນີ້ສາວມິນຖືວ່າຜ່ານປະສົບການມາໂຊກໂຊນເນາະ ຜ່ານສາວກົມມາຮຽບຮ້ອຍເນາະ. ມາລອງເບິ່ງວ່າມື້ນີ້ໃຜຊິເປັນຜູ້ຊະນະເນາະ. ເລີ່ມສະຕາດເລີຍທຸກຄົນ. ເລີ່ມຈາກກ່ຽວກັບລົດກ່ອນເນາະ ໂອເຄບໍ່? ເລີ່ມຖ່າຍກ່ຽວກັບລົດ ມາເບິ່ງວ່າສາວນ້ອຍກັບອັນສາວເຖົ້າໃຜຊິຊະນະ. ອໍ ສາວມິນ ວ່າເວົ້າຜິດ. ເລີ່ມຖາມສາວນ້ອຍກ່ອນເດີ. ໂອເຄ ບໍ່ເປັນຫຍັງຕິ? ໂອເຄ. ຖາມສາວນ້ອຍເດີ. ລົດເນາະ. ໂອເຄ. ເລີ່ມມາ ລົດຖີບ. Bicycle. ລົດຖີບນະ bicycle ຖືກເດ້. ມາ ບັດນີ້ເຮົາຊິມາຖາມເມຍເດີທຸກຄົນເດີ ວ່າຊິຕອບໄດ້ບໍ່? ກຽມແລ້ວບໍ່? ໂອເຄ. ເອົາ ຄຳຖາມຂອງເມຍມີຢູ່ວ່າ ລົດໄຟຕົກຮາງ ປິ່ນໂກຍຫົວປັກສຸກຊີ້ກົ້ນຈໍລໍ. ໂອ້ຍ ສັດເອີຍ! ລົດໄຟຕົກຮາງ ປິ່ນໂກຍຫົວປັກສຸກຊີ້ກົ້ນຈໍລໍ ວ່າແນວເລີພາສາອັງກິດນະ. ເອົາ ເອົາຄຳຖາມອື່ນລູກ. ແນ່ ທຸກຄົນ ຫົວປັກສຸກຍັງຊີ້ກົ້ນຈໍລໍຢູ່ເມີ. ປານນັ້ນຊະນະສາວກົມມາ ເຮັດເລີວ່າຊັກຊ້າປານນີ້ ຕອບດູ. ປູ້ ບໍ່ໄດ້ແມ່ນບໍ່ນີ້? ທາງນີ້ຊະນະເດີທຸກຄົນເດີ. ນ້ອງນີ້ເກັ່ງ. ເອົາ ມາ ບັດນີ້ເຮົາຊິມາຖາມຄຳຖາມທີສອງເນາະ. ເລີ່ມກ່ຽວກັບ ເອົາກ່ຽວກັບຕົ້ນໄມ້ໃບຫຍ້າເດີ. ຄຳຖາມທີສອງ ຂໍຖາມສາວນ້ອຍກ່ອນເນາະ. ໃຫ້ໂອກາດເພິ່ນ ເພິ່ນຍັງນ້ອຍເດ້. ຖາມສາວນ້ອຍ ຕົ້ນໄມ້ໃຫຍ່ວ່າແນວໃດພາສາອັງກິດ? Big tree. ຕົ້ນໄມ້ໃຫຍ່ເພິ່ນຕອບວ່າ big tree. ໂອເຄ ຖືກຕ້ອງ. ທາງນີ້ ເອົາງ່າຍໆເນາະ ທາງນີ້ເນາະ. ໂອເຄ. ເອົາແບບງ່າຍໆເລີຍຊະບັດນີ້. ແລ່ນເຂົ້າປ່າ ຫຍ້າຄວັກຕິດຂາໂສ້ງ. ມາ ຄຳຖາມຄືນ. ແລ່ນເຂົ້າປ່າ ຫຍ້າຄວັກຕິດຂາໂສ້ງ. ນະ ບໍ່ວ່ານີ້ກໍຈິບໍ່ໄດ້. ມາຕາຍ. ອ້າວ ຫຍ້າຄວັກ ຫຍ້າຄວັກຫັ້ນນະ ທີ່ວ່າມັນມັກຕິດຂາໂສ້ງຫັ້ນນະ. ບໍ່ຮູ້ບໍ່? ບໍ່ເຄີຍເຫັນເນາະ. ຄົນຕ່າງປະເທດຍັງບໍ່ຮູ້ວ່າຫຍ້າຄວັກ. ເຮີ້ຍ ໄດ້ຮຽນ ອາຈານບໍ່ໄດ້ຮຽນວ່າຫຍ້າຄວັກນະ. ປານນັ້ນວາສະໜາສາວກົມມາ ຕາຍ ຕາຍ ຕາຍ. ອັນນີ້ກໍຊິເປືອງຄ່າເທີມລ້າໆ ເບິ່ງຄັກລະ. ສະຫຼຸບໄດ້ບໍ່? ເອົ້າ ບໍ່ໄດ້ແມ່ນບໍ່? ໂອ້ ແລ້ວ ເສຍຄ່າເທີມລ້າໆ. ເອົ້າ ເລີ່ມຄຳຖາມຕໍ່ໄປບັດນີ້. ໂອ້ ດຽວມາທາງນີ້ແບບເສຍອາລົມ. ເອົາ ຄຳຖາມຕໍ່ໄປ ຖາມກ່ຽວກັບສັດເນາະ. ເອົາ ຂໍເປັນສັດເດີບັດນີ້ເດີ. ເອົາ ທາງນີ້ເລີ່ມກ່ອນ. ເອົາ ສັດ ແມວວ່າແນວໃດ? Cat. Cat ທຸກຄົນ. ປ້າໂທ້ ອ້າຍມັກລ້ຽງແມວເດ້. ຖືວ່າຕອບຖືກໄດ໋ທາງນີ້. ເອົາ ບັດນີ້ມາຖາມເມຍບັດນີ້. ເອົາແບບງ່າຍໆເດີ ໃຜກໍຮູ້ພື້ນຖານ ເດັກນ້ອຍເຂົາແຮ່ງມັກເບິ່ງອັນນີ້. ເອົາ ແມງມຸມຕີລັງ ໂອ້ຍ ຢ່າຟ້າວ ຢ່າຟ້າວ ບໍ່ເຮັດຈົບ ຖ້າເບິ່ງກ່ອນແມ. ແມງມຸມຕີລັງກາປ່ອຍໃຍ ຈິວໆໆ. I'm okay, I'm fine. Kinchana, Kinchana, ເຕັງເນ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 ັງ. ແມງມຸມປ່ອຍໃຍຕີລັງກາ ຈິວໆໆໆ ຫັ້ນນະ. ແມງມຸມ Spider. ຕີລັງກາ ຕີລັງກາ ຈິວໆໆ. ແມ່ນ ພາສາອັງກິດ. ບໍ່ຮູ້ ຕີລັງກາ ຈິວໆໆ ແມ່ນເລີຍ. ນານ ເອົາເໝິດແລ້ວ. ປານນີ້ກໍບໍ່ໄດ້ເມີ. ສຸດແຕ່ວ່າງ່າຍ ແມງມຸມ. ເອົາ ແມງມຸມກໍແມງມຸມ ກໍ spider ລະເດ້. ເອົາ ຊິຕໍ່ໄປກໍວ່າເອົາຕົວະ. ບໍ່ເຄີຍຮຽນນີ້ນະ ຕີລັງການະ ວ່າແນວເລີນະ. ເຄີຍເບິ່ງໜັງບໍ່? ເອົາ ເຄີຍເບິ່ງໜັງບໍ່? ເຂົາຕີລັງການະ. ເອົາ ຈິວໆໆ ກໍບໍ່ຮູ້ອີກ. ໂອ້ ແລ້ວເໝິດແລ້ວ. ໂອ້ ຕາຍລະ ບໍ່ໄດ້ ເສຍຄ່າຮຽນ ຮຽນມາແຕ່ນ້ອຍ ປານນັ້ນເປັນແຊ້ມມາ. ໂອ້ຍ ມາບັດນີ້ຄຳຖາມສຸດທ້າຍ. ຄຳຖາມສຸດທ້າຍນີ້ ເຮົາຊິເອົາ ຮະ? ເອົາສີ ເອົາສີ ເອົາສີຫວາ? ເອົາ ທາງນີ້ຄືຊິເກັ່ງໄວ້ສີນະ. ເອົາ ໝັ້ນໃຈຕິ? ເອົາສີ ເລີ່ມຈາກນ້ອງເດີ. ໄມ່ໄດ້ແດກກູຫຼອກ. ສີບົວຫວານະ? ສີ pink. Pink. ວ້າຍ ແຊບສີຊົມພູອີກ. ອ້າຍ pink ຖືກແລ້ວເດ້. ເອົາ ບັດນີ້ ທາງນີ້ ບັດນີ້ນະ ທາງນີ້ຮອບແລ້ວຊະນະມາເລື່ອງສີ. ຮອບນີ້ຄືຊິອ່ານກິນ. ເອົາ ສີດຳ. Black. ບໍ່ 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 ຍັງ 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 ໃຈເຢັນ. ອ້າວ ຍັງ. ສີດຳເຫຼື້ອມເຂັ້ມຂຸ້ນ ອອກຈາງໆ ຕິດຂຽວແດ່ໜ້ອຍໜຶ່ງ. ວ່າແນວເລີພາສາອັງກິດ ວ່າແນວເລີພາສາອັງກິດ. ເອົາ Black. ສີດຳເຫຼື້ອມເຂັ້ມຂຸ້ນ ອອກຈາງໆ ຕິດຂຽວແດ່ໜ້ອຍໜຶ່ງ. Black ອີຫຍັງ? ເອົາ ໄດ້ບໍ່? Black Black ມຽດໄມ້. ບໍ່ໄດ້ອີກແລ້ວ. ໂອ້ ຕາຍ ຕາຍ. ຮອບນີ້ນີ້ເມຍນີ້ໂຈກລະທຸກຄົນ. ນີ້ສາວນ້ອຍ 17 18 ເປັນຜູ້ຊະນະແລ້ວເດີຮອບນີ້ເດີ. ເອົາ ຍົກມື. ເຢ້ ເຫັນເລີຍ. ຜູ້ຢູ່ນີ້ ເມຍຢູ່ນີ້. ໂອ້ ລືມ ລືມ ລືມ. ທາງນີ້ຊະນະເດ້ ກໍສະເຫຼີມສະຫຼອງນຳເຂົາເນາະ. ກໍຍົກມືຂຶ້ນຊື່ໆຕົວະ ໄປກອດເຮັດຫຍັງ? ເອີ ທາງນີ້ເຂົາຊະນະເນາະ. ມາ ຍົກມື. ເຢ້ ເຢ້ ນີ້ເດີທຸກຄົນ ຝາກອຸດໜູນສິນຄ້າຄອບຄົວຂອງບ່າວຈິດແດ່ເດີ. ອັນນີ້ກໍຈະເປັນສະຄັບເລືອດສະແມນແຕນຂອງບ່າວຈິດເຮັດກັບສາວມິນ. ສ່ວນຕົວນີ້ກໍຈະເປັນໂລຊັນໂສມງາມຂອງສາວກົມເນາະ. ອັນນີ້ຈະເປັນຄຣີມຮັກແຮ້ສາວສໍເດີທຸກຄົນເດີ. ສິນຄ້ານີ້ຮັບປະກັນແຕ່ລະຢ່າງນີ້ໃຊ້ແລ້ວເຫັນຜົນຕັ້ງແຕ່ຄັ້ງແລກທີ່ໃຊ້ເດີ. ໃຜສົນໃຈພິມຄຳວ່າສົນໃຈໃຕ້ຄອມເມັນນີ້ເລີຍເດີ.